ສະຫວັດດີສອງສາວພາວສະເໜ່. ສະຫວັດດີຄ່ະ ພໍ້ໜ້າຈ້ຳຕາກັນອີກເດີ ເອັຟຊີທຸກຄົນ. ເມື່ອວານນີ້ບໍ່ໄດ້ລົງຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນ ພີ່ນ້ອງເອີຍ ເກີດອາການແອັກຊິເດັນ. ແມ່ ອັບເດດອາການປ່ວຍຂອງສາວຈ່ອຍໃຫ້ເອັຟຊີຟັງດູ. ອາການປ່ວຍຂອງສາວຫຼອກກັບ ຖາມມັນພຸ້ນ ແລ້ວບໍ່ໄດ້ຖາມໄຖ່ ພີ່ນ້ອງເອີຍ ພາໄປເອົາຢາແຕ່ພຸ້ນແລ້ວ ແລ້ວເປັນຈັ່ງໃດເບິ່ງອາການເບິ່ງເດ. ໄຄແນ່ ບໍ່ໄດ້ເຈັບ ສີໜ້າເຊາະໃສ. ບໍ່ໄດ້ໜ້າມຶງກໍບໍ່ໄດ້ສີຕົກ ຄັນໄດ້ວ່າຊິເຮັດໜ້າມຶງສີເສົ້າ ດຽວນີ້ໜ້າມຶງ ຄືເກົ່າ. ບໍ່ໄດ້ຄືເກົ່າ. ບໍ່ແມ່ນ ມັນບໍ່ໄດ້ຖືກເຄື່ອງສຳອາງບໍ່ແມ່? ຈັງຫວະນີ້ມັນຖືກເຄື່ອງສຳອາງ ຄືແບບ ເບິດແລ້ວເດ້. ຫາກຢາມັນຍັງຊິກຸ້ມຈັກມື້? ເບິດແລ້ວ. ແມ່ນກໍຍັງບໍ່ໄປເອົາຕໍ່. ໂອ້ຍ ແມ່ກິນຢາຫຼາຍກໍຕັບເດີ ຊິບອກ. ຢ້ານຕັບບໍ່ ມື້ນີ້ກິນຫວານເອົາເນາະ. ມື້ອື່ນຈະໄປເອົາຫວານ. ແມ່ນ ມື້ນີ້ຈັນ ມື້ນີ້ກໍຈັນ ບັດອື່ນກໍຄານ. ໄປເອົາຢູ່ໃສ? ອັນນີ້ໄປເອົານຳແມ່ເຕະຕົວຂອງເຈ້ດຳເບິດແລ້ວ. ມຶງກິນຂອງອີດຳຈົນເບິດ. ບໍ່ແລ້ວ ເອົາເທື່ອດຽວຫັ້ນແຫຼະ. ແມ່ນຄືເບິດເລີຍ. ມັນຫຼາຍຄົນເອົາ. ແລ້ວເພິ່ນວ່າຊິໄປເຈ້ຕວນ ແລ້ວມື້ອື່ນກໍແມ່ໃຫຍ່ສອນຊິພາໄປເອົາຢູ່ ພີ່ນ້ອງ. ຖ້າມັນບໍ່ໄດ້ໄປກໍຢ້ານຝົນຕົກຄ່ຳນະ. ບໍ່ຕົກ ມັນເອື້ອນແລ້ວ ມັນຊິເອື້ອນຈັກ 3-4 ມື້. ມັນບໍ່ຕົກແລ້ວນະ ມື້ນີ້ນະ ຖ້າມັນຕົກ ມັນຕົກ ແລ້ວ ຢາກຂັບລົດມັນລື່ນ ຂ້ອຍຢ້ານ. ມັນກໍເຊົາລື່ນແລ້ວ ເຜື່ອມື້ອື່ນແດດມັນເບິດມື້. ຂັບລົດບໍ່ແຄບໍ່ໄດ້. ກໍບໍ່ແລ່ນຫັນ ຊິໄປແລ່ນລິ້ວໄປຈັກເທື່ອດອກ. ໄຄແນ່ ແມ່. ໂດຍ. ອີແມ່ຕ້ອງໃສ່ກາງເກງຢີນແບບລູກນີ້ເດີ. ແມ່ ມີຢູ່ກາງເກງຢີນ. ອີແມ່ຢ່າໃສ່ແບບນີ້ນະ ຫີຟູ. ເນາະ. ກາງເກງຢີນກໍມີ. ຂອງຂ້ອຍກໍມີສອງໂຕ ຂ້ອຍກໍໃສ່. ມັນບໍ່ແມ່ນແນວແມ່ຍິງຊິມາໃສ່ຈັ່ງຊີ້. ໃສ່ ຢ້າຍນີ້ເນາະ ແບບຮັດໆບໍ່? ກໍຊິກໍໄປນັ້ນ ຕັດຜົມລອງຊົງຊະ. ໄປພັກຕັດໄປ. ເປັນພໍ່ລຸງຊະໃຫ້ມັນແລ້ວ. ບ່າວພູມເນາະ. ໂອ້ຍ ໄປສູ່ເຂົາເພີທາງໜ້າ ແຕ່ກໍ ຕ່າງກໍເອົາອອກ. ນີ້ບໍ່ ອັນຊ່າງຕັດຜົມແບບນັ້ນ ປິ່ນຂ້ອຍວ່າຖືກ ວ່າສູຈະຕັດຜົມໃຫ້ເຂົາ ຕັດປິ່ນໜ້າທາງນີ້ເນາະ. ໃຫ້ເຂົາຕັດທາງໜ້າເນາະ. ນັ້ນແຫຼະ ເຈົ້າເຂົາຍ່າງເລາະເອົາໂພດ. ບໍ່ ເຮັດເທື່ອ ໂອ້ຍ ຍຸງ ມືເຈົ້າກໍໄປເຮັດ. ເພາະວ່າສຽງລົດສ່ຽວດຽວນີ້ ກໍຊິແມ່ນແລ້ວ ເຂົາວ່າອອກແຕ່ເຕີ ເພິ່ນຊິມາທາງນີ້ບໍ່? ແນ່ນອນ. ເພິ່ນບໍ່ມາທາງໜອງຊີໂນຊ້ຳ. ໂອ້ຍ ອ້າວ ມັກຫັ້ນນະ ບັດໄດ້ດູນະ ຂ້ອຍໄປຫາເຫັດວ່າເພິ່ນລົ້ມ ເພາະວ່າ ໂອ້ ບໍ່ແມ່ນ ເຕັມເບິດ. ຜູ້ໃດບໍ່ດີ ວ່າໂສດນະ. ອ້າວ ເຮືອນຂ້າງມໍເດີນນັ້ນເດ້ ຕິດຫົວຍັງ ຫົວບັນດູພຸ້ນ ລູກຜູ້ພໍ່ຜູ້ເປັນນັກຮ້ອງ ມາຍັງ ໃຜ? ພໍ່ເປັນ ໝູ່ອີເອື້ອຍນະບໍ່ຈັກ. ຮະ ບໍ່ແມ່ນ ເຮືອນບໍ່ເດີນແປຫ້ວຍ ທາງຫ້ວຍບ້ານໃດດຽວນີ້? ນີ້ທາງ ນາບອງ ນັ້ນເດ້ ເພິ່ນມາເດີນຕິດໜອງ ໜອງໃຫຍ່ໆນັ້ນ ຕິດນ້ຳຂອງ ນາບອງແມ່. ບ້ານນາບອງນີ້. ຄົນບ້ານນາດູຕົວລະເອົາເມຍໄປ ແມ່ນບໍ່? ບ້ານນາດູ ລາວໄປລົ້ມນຳໃສນະ ໃນຄົວນະ? ໃນຄົວ. ລາວນະບໍ່ລົ້ມ ໃຫ້ລູກເພິ່ນ ລູກຊາຍລາວແຫຼະລົ້ມ. ອ້າວ ອີຕາຜູ້ນັກຮ້ອງນະບໍ່ລົ້ມ. ບໍ່ ລູກຊາຍລາວ ຕາດີໆນະ. ແນວມຶງເອີຍ. ອັກຫວັງບັກໄພ ແລ້ວໄປເຫັນຂ້ອຍ ໂອ້ຍ ແຕ່ຂ້ອຍຍ່າງ ຂ້ອຍກໍຍັງລົ້ມວ່າ ຍັງໄດ້ຖືກຈັກວ່າ. ບໍ່ໄດ້ໄປໃຫຍ່ເຫັນບໍ່? ແລ້ວ ບໍ່ໄດ້ໄປຍໍລົດ ມັນລະ ຈ່ອຍ ໃຫ້ເຂົາຊ່ອຍບໍ່? ແມ່ ສອນບອກມັນແດ່. ໃຫ້ເຂົາຊ່ອຍເນາະ. ເອົາປາໃນປາເຄັງເຄື່ອງຖົງຢາງ. ວ່າປາໄດ້ບໍ່ ມາແລ່ນຂຶ້ນນ້ຳໃນພຸ້ນໄດ້ບໍ່? ບໍ່ ມາຖມບ້ານເມຍ. ຫັນຕາໄດ້ດີເດ້ ໜ້າຕານະ. ນະ. ໂອ້ ໂອ້ຍ ຂ້ອຍຢາກຊ່ອຍເຈົ້າເດ້ ກໍໄປຍໍ ສະແດງວ່າມັນຫາຍດີ ຊິປົກກະຕິແລ້ວອີຈ່ອຍ. ຄືບໍ່ຍໍ ເລີ່ມ ກູບໍ່ເຫັນ ຖ້າກູເຫັນກູຍໍນີ້. ຜູ້ຊາຍເລີ່ມແລ່ນເຂົ້າຫົວແລ້ວ. ຂີ້ຕົມໂພດຫຼາຍໆ ຂີ້ຕົມນະ ຂ້າງນ້ຳໃນພຸ້ນນະ. ມັນລື່ນແລ້ວ ມັນລື່ນແລ້ວ. ຄົນລົງຕຶງລົງຊັ້ນ. ຄັບ ຈະເປັນຫຍັງວ່າຊັ້ນ ຂ້ອຍລົ້ມຊັ້ນ. ໄປຫາເຫັດ ໄປກ່ອນ ຄວນ ເພິ່ນບໍ່ໄດ້ເມຍແລ້ວບໍ່? ນະ ບໍ່ຈັກໄປ ບໍ່ຈັກ ໄດ້ເມຍກໍບໍ່ສອ ມື້ວານນີ້ນະ ຍັງຢືນໂກໂດໃສ່ອີແມ່. ອີແມ່ບໍ່ຕ້ອງເວົ້າບ້ານເດີ ຢູ່ປາກຊ່ອງ. ຊື່ ຫ້າມອອກຊື່. ບໍ່ໄດ້ອອກຊື່ ຜູ້ຊາຍຢູ່ປາກຊ່ອງ. ຜູ້ລົງລົດໄປແລ້ວ ຝົນຕົກ ເພິ່ນກໍໄປຈອດສົ່ງກິນແລ້ວ. ຜູ້ລະໄປຢືນ ເຈົ້າມາຫຍັງ? ພາເມຍມາຊື້ຂອງ. ແມ່ ເຈົ້າມາຫຍັງ ພັດຕາເຊັງໃສ່ບໍ່? ບ້ານໃດນະ? ບ້ານຢູ່ປາກຊ່ອງເຮີ້ຍ. ບ້ານຢູ່ປາກກູ ຂ້ານະຜູ້ດຽວຄຸຍ. ກູກໍຍັບເຂົ້າໄປໃກ້ໆ ແລ້ວບັດນີ້ກູກໍເລີຍຖາມມັນ ຄິ້ວເຮົາບໍ່ແຕກຫວາ ແຕກແລ້ວຊິບໍ່ໄດ້ໄປ ຂຽນຄິ້ວນະແມ່. ແລ້ວບັດນີ້ນະ ເຂົາມາຢືນນຳເວົ້ານຳເຈົ້າ ເມຍຈະຊິບໍ່ຮ້າຍບໍ່? ບໍ່ເປັນຫຍັງ ມາແລ້ວເມຍລະມາງາມ ຂາວ ແຕ່ວ່າເມຍລະເປັນຮ້າຍເລີຍ ເຈົ້າວ່າບໍ່ພໍໃຈ ມາບໍ່ໄດ້ຖາມເລີຍ ຂຶ້ນລົດໄປນຳຜົວເສຍ. ໃຜພະຊິວ່າ ຢູ່ເມືອງ ເຈົ້າຢູ່ບ້ານນະ. ໜ້າຕາລາວກໍດີຢູ່ນະ ຂອງເດ້ ເອົາມາຂຶ້ນຈັກຊິຊ່ຳໃດ. ອັນນີ້ລາວໄດ້ ເອົາມາຂຶ້ນຈັກຊິຊ່ຳໃດ ກຳຢາກກຳບໍ່ຈັກຊິ ໃຫຍ່ ຢ້ານກຳບໍ່ຫົງຈັກຊິ ຢ້ານຍໍໂຊງ ຍາວ ຍາວ. ຂ້ອຍເຫັນເຂົາເຮັດ ອາຈານທາ ທາບໍ່ ນ້ຳມັນຂີ້ໂກມຶງນະ ເຂົາເຈົ້າວ່າມັນຊື້ໜຶ່ງແຖມໜຶ່ງ ອັນນີ້ນ້ຳມັນຂີ້ໂກ. ແມ່ນ ກໍແມ່ນຫັ້ນແຫຼະ ກູໄດ້ຍິນເຂົາເວົ້າ. ໂອ້ ຍ ຊື້ໄວ້ຊ້ຳ ບໍ່ແມ່ນດອກ ຢາທານັ້ນ. ໂອ້ຍ ກໍຢາທາແຫຼະ ນ້ຳມັນຂີ້ໂກເຂົາວ່າ ຢາທາຄິ້ວ ທາຄິ້ວຈົບແລ້ວກໍ ໂອ້ຍ ທາຄິ້ວຈົບກັບພີ່ນ້ອງ ແມ່ຈອນຟັງແລ້ວ ລາວບໍ່ຈັກ ແລ້ວຕອນນັ້ນເຮົາຜ່ານ ເຮົາເຄີຍເຈີມາແລ້ວ ແບບໃຫຍ່ແລ້ວນີ້ ເຄີຍມາແລ້ວ ມັນຍັງບໍ່ວ່ານ້ຳມັນຂີ້ໂກຢູ່ເດ້. ລົດເກັງຜູ້ໃດເນາະ ເຂົາມາແລ່ນຍາມມັນຝົນຈັ່ງຊີ້. ອ້າວ ມື້ຂ້າລົດມື້ນັ້ນວ່າ ລາຍລົດຫັ້ນ ຫັ້ນວ່າເຈົ້າຄອຍຂີ່ ກໍຊິມາຂີ່ຕ້ອມບໍ່ຖືກໃສ່ ໂອ້ຍ ຫາຊື້ວ່າ ຄິດດີບໍ່? ຊື້ນຳນາງ ວ່າຊິຕາຫັ້ນນາ ປະສັກແລ້ວຊະ ສັກມັນເຈັບ ບໍ່ຢາກຕາກູບໍ່ ລະຊິເຂັມບໍ່ເຈັບບໍ່? ໂອ້ ໂອ້ ແຕ່ຄິ້ວຢ້ານ ສັກຄິ້ວຢ້ານເຈັບ ມັນເຮັດກັນຄືບໍ່ເຈັບ. ອ້າວ ອ້າວ ແກມັນເປັນເຈັບແຕ່ ໂອ້ຍ ມັນກໍສ່ຳກັນນັ້ນແມ່ນຊະເອີຍ ຊື້ໃຫຍ່ນະ ໃຫຍ່ບໍ່? ໃຫຍ່ແລ້ວກໍອີເອື້ອຍວ່າ ອີແມ່ໄປເຕະນີ້ ແຕ່ວ່າຈະເປັນຜະ ເຮັດຂີດຊິວໆໄປມັນວ່າ ອີຫຼໍ່ອີເອື້ອຍ ມັນວ່າບໍ່ໃຫ້ຂູດກະເດກະດອກ ແມ່ບໍ່ໃຫ້ເອົາດຳ ເອົາພໍມຸມໆ. ອ້າຍ ຂໍວ່າໃສ່ອີນ້ອຍ ມັນຄືວ່າຜົວບໍ່ ໄປຕັດຊົງ ຕັດຊົງຜູ້ຊາຍ ແຕ່ມັນນຸ່ງສິ້ນ ໂອ້ຍ ອີນ້ອຍ ບໍ່ເຂົ້າກັນວ່າ ມັນຕ້ອງຊົງຜົມຍາວ ມັນຊິເຂົ້າກັນ ມັນນຸ່ງສິ້ນວ່າ. ໂອ້ ບໍ່ ບໍ່ ເອົາໃຜມັກມັນ ແມ່ ບໍ່ແມ່ນສ່ຽວພາລົດລົ້ມນະ ບໍ່ຈັກແມ່. ກໍຄືວ່າຂຶ້ນລົດແທ້ ແລ້ວກໍໄດ້ເຕັມຄິວຕົວນີ້ແຫຼະ. ໃກ້ແຕ່ເສັ້ນທາງນີ້ມັນກໍໄຄແດ່ ແຖວບ້ານເຮົານີ້ລົດໃຫຍ່ບໍ່ແລ່ນຫຼາຍ. ແມ່ໃສ່ແມ່ເບິ່ງຫາ ກົງເນາະ ມັນຄົງຫ້ອງເງົາແທ້ ກໍກົງໄປຈັ່ງຊັ້ນວ່າ ຈ້ອຍ ມຶງແຕ້ມໃຫ້ລາວດູ ເບິ່ງມາຊະມາ ຫັນໜ້າໄປຫາມັນແມ່. ສີແດງ ສີນ້ຳຕານ ນ້ຳຕານ ໂອ້ ມາ ໂອ້ຍ ນີ້ພວກເອົາໄວ້ໃຫ້ກູນະ ບ້ານກູແຕ້ມຊິ ອີເອື້ອຍວ່າບໍ່ເອົາດຳກະເດກະດອກແມ່ ດຳໂພດ ເຈົ້າເຮັດນະ ເຫັນແລ້ວ ສີນ້ຳຕານ ຂີ້ນ້ອຍຂອງບັກງາມ. ຕະນີ້ມັກເມຍເພິ່ນບໍ່? ຄິດຈະບໍ່ລົບເນາະ. ແມ່ນເຈດຳແດ່ ແລ້ວເປັນຫົວ. ເຈດຳນັ້ນບໍ່ໄດ້ໄປລຽນມາ ນຳມາ ບໍ່ໄດ້ໄປ. ຍັງຄື ຖືມັນຄືມັນໃຫຍ່ຂະໜາດນັ້ນ ພໍດີງາມ ເບິ່ງວ່າ ນັ້ນເນາະ. ໃສ່ແມ່ເບິ່ງຫາ ມັນກໍໃຫຍ່ ແຕ່ວ່າຈະເປັນມັນກໍ ບໍ່ ຕ້ອງແຕ້ມອີກຂ້າງນີ້ໃຫ້ມັນທັນ. ມາ ເອົາພີ້ເນາະ. ຈະສັ່ງ ໄປ ໂອເຄ. ທາຄຣີມນະ ບໍ່ ມີແຕ່ທາແປ້ງຄັບ ມີແຕ່ແປ້ງຄັບ ບໍ່ ທາກ່ອນ. ຮະ ແປັບດຽວ ແປັບດຽວ ໂອ້ຍ ແປັບດຽວ ຄວາຍ ຄວາຍເສື້ອຂາວເບິ່ງ ມານີ້ ເຂົາປ່ອຍລົງມາແມ່. ແມ່ຜູ້ບ່າວມາ ຜູ້ທີ່ຊິຮຸບເສື້ອຜ້າແລ້ວ. ເອົ້າ ແມ່ ໂດຍ ລູກເຂີຍເຈົ້າ. ຫັນໜ້າມາດູ ແລ້ວແຫຼະດຽວນີ້. ຊື້ອະໄລວັນນີ້? ຊື້ຫຍັງ? ມາແຕ່ໃສນີ້? ຈ້ອຍ ອີຈ້ອຍ ໄປລະ ກ້ວຍຄືນໄປປູກເມຍ ຖ້າບໍ່ເບິ່ງບໍ່ຕ້ອງປ່ອຍ ປູກໄວ້. ເຂົາໄປໃສແຫຼະ ນະໃສແມ່? ສວຍ ໃສ່ເບິ່ງ ເງີຍໜ້າຂຶ້ນດູ ເລີດແລ້ວບັດນີ້ ຄືແລ້ວ. ເປັນຫຍັງແຫຼະ?